ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສະຫະລັດ-ເກົາຫຼີ ດ້ານຊົນລະປະທານ ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດສາທາລະນະລັດເກົາຫຼີ ມູນຄ່າ 4.7 ລ້ານໂດລາສະຫະລັດ. ມີຈຸດປະສົງຂອງໂຄງການເພື່ອສ້າງຄວາມເຂັ້ມແຂງ ແລະ ຄວາມສາມາດຂອງບຸກຄະລາກອນຂະແໜງການຊົນລະປະທານ ຜ່ານການຝຶກອົບຮົມເຕັກໂນໂລຢີຊົນລະປະທານ ແລະ ການພັດທະນາຊັບພະຍາກອນແຫຼ່ງນ້ຳ ເພື່ອນຳສະເໜີຄວາມຮູ້ດ້ານເຕັກໂນໂລຢີຊົນລະປະທານສະໄໝໃໝ່ ໃຫ້ແກ່ພະນັກງານຂະແໜງຊົນລະປະທານຂັ້ນສູນກາງ ແລະ ທ້ອງຖິ່ນ ເພື່ອແລກປ່ຽນຄວາມຮູ້ເຕັກໂນໂລຢີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ການຝຶກອົບຮົມຄັ້ງນີ້ດຳເນີນໄປເປັນເວລາ 5 ວັນ, ມີຜູ້ເຂົ້າຮ່ວມທັງໝົດ 30 ທ່ານ, ເຊິ່ງມາຈາກພະແນກການສູນອ້ອມຂ້າງກົມຊົນລະປະທານ, ນັກສຶກສາຈາກວິທະຍາໄລຊົນລະປະທານທ່າງ່ອນ. ສະນັ້ນ, ໃນວັນທີ 20 ມິຖຸນາ 2025 ທີ່ສູນພັດທະນາຊົນລະປະທານຮ່ວມມືລາວ-ເກົາຫຼີ ໄດ້ມີພິທີປິດຝຶກອົບຮົມໃຫ້ແກ່ພະນັກງານວິຊາການຄັ້ງທີ 16 ພາຍໃຕ້ໂຄງການສ້າງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີ ດ້ານຊົນລະປະທານຂຶ້ນ ໂດຍການເປັນປະທານຂອງທ່ານ ປະລິນຍາເອກ ສັດທະເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ, ທ່ານ ຄິມ ຊູຈົງ ຊ່ຽວຊານປະຈຳໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ-ສາທາລະນະລັດເກົາຫຼີ ດ້ານຊົນລະປະທານຕາງໜ້າ KRC ເຊິ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ບົວວິນ ມັງໜໍ່ເມກ ຫົວໜ້າສູນພັດທະນາຊົນລະປະທານຮ່ວມມືລາວ-ສາທາລະນະລັດເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມໃນຄັ້ງນີ້ໃຫ້ຮູ້ວ່າ ນັກສຳມະນາກອນສາມາດຮັບຮູ້ ແລະ ເຂົ້າໃຈການສ້າງແຜນທີ່, ເຮັດເອກະສານສະແດງໃຫ້ເຫັນສະຖານທີ່ຂອງການສຳຫຼວດ ຫຼື ທີ່ຕັ້ງຂອງໂຄງການ ແລະ ຕຳແໜ່ງ BM ແຕ່ລະຈຸດ, ຮັບຮູ້ ແລະ ເຂົ້າໃຈປະມວນຜົນຂໍ້ມູນ Post Processing ເມື່ອການເກັບກຳຂໍ້ມູນສຳເລັດ, ຮັບຮູ້ ແລະ ເຂົ້າໃຈໃນການບິນສຳຫຼວດດ້ວຍໂດຣນໃນພື້ນທີ່ທີ່ເຂົ້າເຖິງຍາກ ເພື່ອນຳມາເຮັດແຜນທີ່ 3D. ໃນຕອນທ້າຍຂອງພິທີ, ທ່ານປະທານຍັງໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ຝຶກອົບຮົມໃນຄັ້ງນີ້ອີກດ້ວຍ.